ລາຍການຂ່າວນະຄອນຫຼວງວຽງຈັນ. ລາຍການຂ່າວນະຄອນຫຼວງວຽງຈັນ. ສະບາຍດີທ່ານຜູ້ຟັງທີ່ເຄົາລົບ. ທີ່ນີ້ສະຖານີວິທະຍຸກະຈາຍສຽງນະຄອນຫຼວງວຽງຈັນ, ລາຍການຂ່າວນະຄອນຫຼວງວຽງຈັນ ປະຈຳວັນພຸດ ວັນທີ 24 ທັນວາ ປີ 2025 ເຊິ່ງມີຂ່າວທີ່ສຳຄັນມານຳສະເໜີ. ຕໍ່ໄປ ເຊີນທ່ານຕິດຕາມຮັບຟັງລາຍລະອຽດ. ຮອງປະທານປະເທດພົບປະໂອ້ລົມພະນັກງານຫຼັກແຫຼ່ງ ແລະ ປະຊາຊົນເມືອງພຽງ. ໃນວັນທີ 22 ທັນວານີ້, ທ່ານນາງ ປານີ ຢາທໍຕູ້ ຮອງປະທານປະເທດ ໄດ້ລົງຢ້ຽມຢາມພົບປະໂອ້ລົມພະນັກງານຫຼັກແຫຼ່ງ ແລະ ປະຊາຊົນບັນດາເຜົ່າ ເມືອງພຽງ ແຂວງໄຊຍະບູລີ, ມີທ່ານ ເພັງນິລັນ ຄຳພັນເພັງ ເລຂາຄະນະບໍລິຫານງານພັກແຂວງ, ປະທານສະພາປະຊາຊົນແຂວງໄຊຍະບູລີ ພ້ອມດ້ວຍຄະນະນຳຂອງແຂວງ, ໂດຍໄດ້ຮັບການຕ້ອນຮັບຈາກທ່ານ ຄຳພັນ ຄຳພູບົວ ປະທານຄະນະກຳມະການປົກຄອງເມືອງພຽງ ພ້ອມດ້ວຍການນຳຂອງເມືອງ, ພະນັກງານຫຼັກແຫຼ່ງ, ພະນັກງານອາວຸໂສບຳນານ ແລະ ປະຊາຊົນບັນດາເຜົ່າພາຍໃນເມືອງພຽງ ຕ້ອນຮັບຢ່າງອົບອຸ່ນ. ໃນໂອກາດດັ່ງກ່າວ, ທ່ານ ຄຳພັນ ຄຳພູບົວ ໄດ້ລາຍງານສະພາບການຈັດຕັ້ງປະຕິບັດບາງວຽກງານທີ່ພົ້ນເດັ່ນຂອງເມືອງໃນໄລຍະ 1 ປີຜ່ານມາໂດຍຫຍໍ້, ເຊິ່ງເມືອງພຽງເປັນເມືອງໜຶ່ງໃນ 11 ເມືອງຂອງແຂວງໄຊຍະບູລີ, ປະກອບມີ 51 ບ້ານ, ມີ 11,000 ກວ່າຄອບຄົວ, ມີພົນລະເມືອງທັງໝົດ 66,000 ກວ່າຄົນ, ຍິງ 32,000 ກວ່າຄົນ ແລະ ມີແປດເຜົ່າອາໄສຢູ່ຮ່ວມກັນ. ໃນໄລຍະຜ່ານມາ, ເມືອງພຽງສາມາດຮັກສາໄດ້ສະຖຽນລະພາບທາງດ້ານການເມືອງ, ສັງຄົມມີຄວາມສະຫງົບປອດໄພໂດຍພື້ນຖານ, ເສດຖະກິດມີການຂະຫຍາຍຕົວຢ່າງຕໍ່ເນື່ອງ, ສາມາດສົ່ງອອກສິນຄ້າກະສິກຳໄດ້ທັງໝົດມູນຄ່າ 540 ຕື້ກວ່າກີບ, ເປັນຕົ້ນແມ່ນ ໝາກເດືອຍ, ສາລີ, ມັນຕົ້ນ ແລະ ຜົນຜະລິດກະສິກຳອື່ນໆ. ການພັດທະນາພື້ນຖານໂຄງລ່າງໄດ້ຊຸກຍູ້ໃຫ້ປະຊາຊົນກໍ່ສ້າງເສັ້ນທາງປູເປຕົງໄດ້ແປດເສັ້ນ, ມີແປດບ້ານ, ມີລວງຍາວທັງໝົດ 2,300 ກວ່າແມັດ, ມູນຄ່າ 2 ຕື້ກວ່າກີບ ດ້ວຍທຶນຂອງປະຊາຊົນ ແລະ ເມືອງສົມທົບຈຳນວນໜຶ່ງ. ມາຮອດປັດຈຸບັນມີເສັ້ນທາງປູເປຕົງທັງໝົດ 40 ເສັ້ນ, ຍາວ 7,000 ແມັດ, ກວມ 17 ບ້ານ, ລວມມູນຄ່າທັງໝົດ 5 ຕື້ກວ່າກີບ. ດ້ານວັດທະນະທຳສັງຄົມ ໄດ້ເອົາໃຈໃສ່ຊຸກຍູ້ການຈັດຕັ້ງປະຕິບັດຄາດໝາຍຂົງເຂດການສຶກສາ ແລະ ສາທາລະນະສຸກ. ພ້ອມກັນນັ້ນ, ກໍໄດ້ຊຸກຍູ້ສົ່ງເສີມວັດທະນະທຳ ແລະ ມູນເຊື້ອປະເພນີອັນດີງາມຂອງປະຊາຊົນບັນດາເຜົ່າໃຫ້ມີຄວາມຍືນຍົງຕະຫຼອດໄປ. ທ່ານໄດ້ໃຫ້ກຽດໂອ້ລົມສະແດງຄວາມຍ້ອງຍໍຊົມເຊີຍຕໍ່ຜົນງານການຈັດຕັ້ງປະຕິບັດວຽກງານຂອງອົງຄະນະພັກແຂວງໄຊຍະບູລີ ກໍຄືອົງຄະນະພັກເມືອງພຽງ ທີ່ສາມາດຍາດໄດ້ຜົນງານພົ້ນເດັ່ນຫຼາຍດ້ານ. ພ້ອມກັນນັ້ນກໍໄດ້ຍົກໃຫ້ເຫັນສະພາບການຂອງພາກພື້ນສາກົນ ແລະ ການຮັບມືບັນຫາເສດຖະກິດທີ່ຜັນແປຂອງປະເທດລາວ ເປັນຕົ້ນ ແມ່ນໄພເງິນເຟີ້, ຄ່າຄອງຊີບຂອງປະຊາຊົນສູງຂຶ້ນ ແລະ ໄດ້ເນັ້ນໜັກໃຫ້ຄະນະນຳຂອງແຂວງ ກໍຄືຄະນະນຳຂອງເມືອງ ໃຫ້ເອົາໃຈໃສ່ນຳເອົາແນວທາງນະໂຍບາຍຂອງພັກ, ນິຕິກຳປ່ຽນແປງໃໝ່ໃນດ້ານຕ່າງໆ ລົງໄປເຜີຍແຜ່ເຊື່ອມຊຶມໃຫ້ປະຊາຊົນບັນດາເຜົ່າຢ່າງທົ່ວເຖິງ. ສືບຕໍ່ຈັດຕັ້ງປະຕິບັດສອງວາລະແຫ່ງຊາດ ກໍຄືການແກ້ໄຂບັນຫາຢາເສບຕິດ, ການແກ້ໄຂບັນຫາເສດຖະກິດ ແລະ ການເງິນ, ຫັນພະນັກງານລົງກໍ່ສ້າງຮາກຖານການເມືອງ, ພັດທະນາຊົນນະບົດຮອບດ້ານ, ເອົາໃຈໃສ່ສ້າງເສດຖະກິດເອກະລາດເປັນເຈົ້າຕົນເອງ ເພື່ອພັດທະນາຊີວິດການເປັນຢູ່ຂອງປະຊາຊົນບັນດາເຜົ່າໃຫ້ດີຂຶ້ນເປັນກ້າວໆ. ແລະ ໃນໂອກາດທີ່ທ່ານຮອງປະທານປະເທດໄດ້ລົງຢ້ຽມຢາມເມືອງພຽງໃນຄັ້ງນີ້, ທ່ານໄດ້ເຂົ້າຮ່ວມງານບຸນກິນຈຽງ ຫຼື ໜໍ່ເປເຈົ້າຂອງເຜົ່າມົ້ງນຳອີກ. ຂ່າວຍັງແຈ້ງໃຫ້ຮູ້ຕື່ມອີກວ່າ ໃນວັນດຽວກັນ, ທ່ານນາງ ປານີ ຢາທໍຕູ້ ກໍໄດ້ເຂົ້າຮ່ວມພິທີເປີດນຳໃຊ້ສະຖານີບໍລິການນ້ຳມັນເຊື້ອໄຟຂອງບໍລິສັດ NTP ການຄ້ານ້ຳມັນເຊື້ອໄຟຈຳກັດ ຢູ່ເມືອງຫົງສາ, ໂດຍມີການນຳແຂວງພ້ອມດ້ວຍຜູ້ບໍລິຫານພະນັກງານສອງບໍລິສັດເຂົ້າຮ່ວມ. ການເປີດນຳໃຊ້ສະຖານີບໍລິການນ້ຳມັນເຊື້ອໄຟລະຫວ່າງບໍລິສັດ NTP ການຄ້ານ້ຳມັນເຊື້ອໄຟຈຳກັດ ແລະ ບໍລິສັດໄຟຟ້າຫົງສາຈຳກັດ, ເຊິ່ງເປັນບາດກ້າວສຳຄັນຂອງການຮ່ວມມືລະຫວ່າງສອງບໍລິສັດ ເພື່ອສະໜັບສະໜູນໂດຍໂຄງການໂຮງງານພະລັງງານຄວາມຮ້ອນຫົງສາໃຫ້ມີປະສິດທິພາບ ແລະ ກ້າວໜ້າໄປເລື້ອຍໆ. ບໍ ລິສັດ NTP ເປັນໜຶ່ງໃນ 12 ບໍລິສັດນຳເຂົ້ານ້ຳມັນເຊື້ອໄຟທີ່ຢູ່ໃນສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ປັດຈຸບັນມີສາງນ້ຳມັນຫົກແຫ່ງ ຄື ແຂວງຫຼວງນ້ຳທາ, ນະຄອນຫຼວງວຽງຈັນ, ແຂວງຄຳມ່ວນ, ແຂວງສະຫວັນນະເຂດ ແລະ ແຂວງເຊກອງ. ລາວ-ຈີນເພີ່ມທະວີການຮ່ວມມືອົງການຕຸລາການ. ທ່ານນາງ ວຽງທອງ ສີພັນດອນ ຄະນະເລຂາທິການສູນກາງພັກ, ຄະນະບໍລິຫານງານພັກ, ປະທານສານປະຊາຊົນສູງສຸດ ໄດ້ຕ້ອນຮັບການເຂົ້າຢ້ຽມຄຳນັບຂອງທ່ານນາງ ທາວ ໄຄຢວນ ຮອງປະທານສານປະຊາຊົນສູງສຸດ ແຫ່ງສາທາລະນະລັດປະຊາຊົນຈີນ ພ້ອມດ້ວຍຄະນະ ໃນວັນທີ 23 ທັນວານີ້ ທີ່ສານປະຊາຊົນສູງສຸດ ເນື່ອງໃນໂອກາດທີ່ເດີນທາງມາຢ້ຽມຢາມ ແລະ ເຮັດວຽກຢ່າງເປັນທາງການຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ໃນໂອກາດດັ່ງກ່າວ, ທ່ານນາງ ວຽງທອງ ສີພັນດອນ ກໍໄດ້ສະແດງຄວາມຊົມເຊີຍ ແລະ ຮູ້ສຶກເປັນກຽດທີ່ໄດ້ຕ້ອນຮັບທ່ານນາງ ທາວ ໄຄຢວນ ພ້ອມດ້ວຍຄະນະ ໃນໂອກາດເດີນທາງມາຢ້ຽມຢາມ ແລະ ເຮັດວຽກຢ່າງເປັນທາງການຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ເວົ້າລວມ ເວົ້າສະເພາະ ການມາຢ້ຽມຢາມສານປະຊາຊົນສູງສຸດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຂອງຄະນະໃນຄັ້ງນີ້, ໂດຍທ່ານໄດ້ຕີລາຄາສູງຕໍ່ການມາເຄື່ອນໄຫວຢ້ຽມຢາມຂອງຄະນະຜູ້ແທນຂັ້ນສູງຈາກສານປະຊາຊົນສູງສຸດແຫ່ງສາທາລະນະລັດ ປະຊາຊົນຈີນ, ເຊິ່ງຖືເປັນຂີດໝາຍທີ່ສຳຄັນໃນການເພີ່ມພູນຄູນສ້າງສາຍພົວພັນ ແລະ ການຮ່ວມມືລະຫວ່າງອົງການຕຸລາການຂອງສອງປະເທດ ລາວ-ຈີນ, ຈີນ-ລາວ ທີ່ມີມາແຕ່ຍາວນານ ໃຫ້ມີບາດກ້າວຂະຫຍາຍຕົວເລິກເຊິ່ງ ແລະ ໜັກແໜ້ນຂຶ້ນກວ່າເກົ່າ. ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ສາທາລະນະລັດ ປະຊາຊົນຈີນ ຖືເປັນປະເທດບ້ານໃກ້ເຮືອນຄຽງ, ເປັນຄູ່ຮ່ວມຍຸດທະສາດຮອບດ້ານ, ໝັ້ນຄົງ ແລະ ຍາວນານ ຕາມທິດສີ່ດີ ຄື ເປັນບ້ານໃກ້ເຮືອນຄຽງທີ່ດີ, ເປັນເພື່ອນທີ່ດີ, ເປັນສະຫາຍທີ່ດີ ແລະ ຄູ່ຮ່ວມມືທີ່ດີ. ມີພູເຂົາ ແລະ ສາຍນ້ຳຕິດຈອດກັນ, ມີການສ້າງຕັ້ງສາຍພົວພັນການທູດລະຫວ່າງກັນມາຍາວນານ, ເຊິ່ງຈະຄົບຮອບ 65 ປີໃນປີ 2026. ມີການໄປມາຫາສູ່ລະຫວ່າງພັກ, ລັດຖະບານ ແລະ ປະຊາຊົນສອງປະເທດຢ່າງເປັນປົກກະຕິ, ມີການພົວພັນຮ່ວມມືພາຍໃຕ້ແຜນແມ່ບົດວ່າດ້ວຍການສ້າງຄູ່ຮ່ວມຊະຕາກຳ ລາວ-ຈີນ, ຈີນ-ລາວ ໃນແຕ່ລະໄລຍະ, ອັນໄດ້ເຮັດໃຫ້ສອງປະເທດໄດ້ຮັບການພັດທະນາການຮ່ວມມືຢ່າງຮອບດ້ານ. ການຮ່ວມມືລະຫວ່າງສານປະຊາຊົນສູງສຸດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ສານປະຊາຊົນສູງສຸດແຫ່ງສາທາລະນະລັດ ປະຊາຊົນຈີນ ກໍໄດ້ປະຕິບັດຕາມບົດບັນທຶກຄວາມເຂົ້າໃຈການຮ່ວມມືທີ່ໄດ້ສ້າງຂຶ້ນໃນວັນທີ 7 ມິຖຸນາ ປີ 2017. ນອກຈາກນັ້ນ, ທ່ານຮອງປະທານສານປະຊາຊົນສູງສຸດແຫ່ງສາທາລະນະລັດ ປະຊາຊົນຈີນ ໄດ້ສະແດງຄວາມຂອບໃຈຕໍ່ການຕ້ອນຮັບອັນອົບອຸ່ນ, ພ້ອມທັງຂອບໃຈທີ່ທ່ານໄດ້ມີຄວາມເຫັນທີ່ເຕັມໄປດ້ວຍເນື້ອໃນອັນສຳຄັນ, ໂດຍສະເພາະແມ່ນການພົວພັນ ແລະ ຮ່ວມມືລະຫວ່າງອົງການຕຸລາການຂອງສອງປະເທດ. ພ້ອມນີ້, ທ່ານນາງ ວຽງທອງ ສີພັນດອນ ກໍໄດ້ສະເໜີໃຫ້ອົງການຕຸລາການຂອງສອງປະເທດລາວ-ຈີນ ຈົ່ງສືບຕໍ່ຮັດແໜ້ນຄວາມສາມັກຄີ, ສົ່ງເສີມການພົວພັນ ແລະ ຮ່ວມມືໃຫ້ຫຼາຍຂຶ້ນ ເພື່ອຊ່ວຍເຫຼືອເຊິ່ງກັນແລະກັນ, ແນໃສ່ສ້າງພະນັກງານຜູ້ພິພາກສາໃຫ້ມີຄວາມຮູ້ຄວາມສາມາດ ແລະ ກາຍເປັນບຸກຄະລາກອນຕຸລາການທີ່ມີຄຸນນະພາບ. ສະເໜີໃຫ້ສານປະຊາຊົນສູງສຸດແຫ່ງສາທາລະນະລັດປະຊາຊົນຈີນ ຊ່ວຍກໍ່ສ້າງພະນັກງານຜູ້ພິພາກສາ ຜ່ານການແລກປ່ຽນບົດຮຽນໃນດ້ານການດຳເນີນຄະດີແພ່ງ, ການບໍລິຫານຄະດີ, ການບໍລິຫານສານ, ໂດຍສະເພາະການນຳໃຊ້ເຕັກໂນໂລຊີທັນສະໄໝເຂົ້າມາຊ່ວຍວຽກບໍລິຫານສານ ແລະ ບໍລິຫານຄະດີ, ຊ່ວຍສະໜັບສະໜູນດ້ານວິຊາການໃນການກະກຽມເປັນເຈົ້າພາບກອງປະຊຸມປະທານສານຈີນ-ອາຊຽນ ທີ່ສານປະຊາຊົນສູງສຸດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຈະໄດ້ເປັນເຈົ້າພາບໃນປີ 2027. ໃນໂອກາດນີ້, ທ່ານຮອງປະທານສານປະຊາຊົນສູງສຸດແຫ່ງສາທາລະນະລັດປະຊາຊົນຈີນ ໄດ້ມາຢ້ຽມຢາມສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃນຄັ້ງນີ້, ເຊື່ອໝັ້ນວ່າອົງການຕຸລາການຂອງສອງປະເທດຈະນັບມື້ເພີ່ມທະວີການພົວພັນ ແລະ ຮ່ວມມືໃຫ້ເລິກເຊິ່ງ ແລະ ແໜ້ນແຟ້ນຍິ່ງໆຂຶ້ນ. ກອງປະຊຸມລັດຖະມົນຕີຕ່າງປະເທດອາຊຽນສະໄໝພິເສດ. ໃນວັນທີ 22 ທັນວານີ້ ທີ່ກົວລາລຳເປີ ປະເທດມາເລເຊຍ, ທ່ານ ທອງສະຫວັນ ພົມວິຫານ ລັດຖະມົນຕີກະຊວງການຕ່າງປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ນຳພາຄະນະຜູ້ແທນເຂົ້າຮ່ວມກອງປະຊຸມລັດຖະມົນຕີຕ່າງປະເທດອາຊຽນສະໄໝພິເສດ ກ່ຽວກັບສະພາບການປັດຈຸບັນລະຫວ່າງກຳປູເຈຍ ແລະ ໄທ ໂດຍການເປັນປະທານຂອງລັດຖະມົນຕີກະຊວງການຕ່າງປະເທດແຫ່ງມາເລເຊຍ ໃນນາມປະທານອາຊຽນປີ 2025 ແລະ ມີບັນດາລັດຖະມົນຕີຕ່າງປະເທດອາຊຽນ, ຜູ້ຕາງໜ້າ ແລະ ເລຂາທິການໃຫຍ່ອາຊຽນເຂົ້າຮ່ວມ. ໃນກອງປະຊຸມໄດ້ຮັບຟັງການລາຍງານກ່ຽວກັບການປະຕິບັດໜ້າທີ່ໃນໄລຍະຜ່ານມາຂອງໜ່ວຍງານສັງເກດການອາຊຽນ, ເຊິ່ງໄດ້ຮັບການສ້າງຕັ້ງຂຶ້ນໃນເດືອນຕຸລາປີ 2025. ພ້ອມກັນນັ້ນ, ກອງປະຊຸມໄດ້ຮັບຟັງການແຈ້ງສະພາບການປັດຈຸບັນທາງດ້ານຊາຍແດນ ໂດຍລັດຖະມົນຕີກະຊວງການຕ່າງປະເທດ ແລະ ການຮ່ວມມືສາກົນຂອງກຳປູເຈຍ ແລະ ລັດຖະມົນຕີກະຊວງການຕ່າງປະເທດຂອງໄທ. ໃນກອງປະຊຸມ, ບັນດາລັດຖະມົນຕີຕ່າງປະເທດອາຊຽນໄດ້ປະກອບຄຳເຫັນໂດຍສະແດງຄວາມເປັນຫ່ວງເປັນໃຍຕໍ່ສະພາບການໃນປັດຈຸບັນ ແລະ ຮຽກຮ້ອງໃຫ້ທັງສອງຝ່າຍແກ້ໄຂບັນຫາໂດຍສັນຕິວິທີ ໂດຍສອດຄ່ອງກັບກົດບັດອົງການສະຫະປະຊາຊາດ, ກົດບັດອາຊຽນ, ສົນທິສັນຍາໄມຕີຈິດ ແລະ ການຮ່ວມມືໃນອາຊີຕາເວັນອອກສຽງໃຕ້. ກອງປະຊຸມໄດ້ຢ້ຳຄືນເຖິງຄວາມໝາຍໝັ້ນຕໍ່ຄວາມເປັນເອກະພາບ ແລະ ຄວາມສາມັກຄີຂອງອາຊຽນ ແລະ ຄວາມເປັນແກນກາງຂອງອາຊຽນ ໃນການຮັບປະກັນສັນຕິພາບ, ຄວາມໝັ້ນຄົງ, ສະຖຽນລະພາບ ແລະ ຄວາມສົມບູນພູນສຸກໃນພາກພື້ນ, ອີງຕາມກົດບັດອາຊຽນ. ໃນກອງປະຊຸມດັ່ງກ່າວ, ທ່ານ ທອງສະຫວັນ ພົມວິຫານ ກໍໄດ້ຢ້ຳຄືນນະໂຍບາຍການຕ່າງປະເທດອັນສະເໝີຕົ້ນສະເໝີປາຍຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃນການຮັດແໜ້ນການພົວພັນຮ່ວມມືກັບຕ່າງປະເທດ, ລວມທັງກຳປູເຈຍ ແລະ ໄທ. ພ້ອມນັ້ນກໍໄດ້ຮຽກຮ້ອງໃຫ້ທັງສອງຝ່າຍໃຊ້ຄວາມອົດທົນ, ອົດກັ້ນ, ຫຼີກເວັ້ນການໃຊ້ກຳລັງບົນຈິດໃຈໄມຕີຈິດມິດຕະພາບ ໃນຖານະເປັນປະເທດສະມາຊິກອາຊຽນດ້ວຍກັນ, ກັບຄືນປະຕິບັດຕາມຂໍ້ຕົກລົງເພື່ອສັນຕິພາບທີ່ສອງປະເທດໄດ້ລົງນາມໃນວັນທີ 26 ຕຸລາ ປີ 2025 ທີ່ກົວລາລຳເປີ ແລະ ນຳໃຊ້ກົນໄກທີ່ມີຢູ່ ເພື່ອຊອກຫາຊ່ອງທາງແກ້ໄຂບັນຫາໂດຍສັນຕິວິທີ. ພາຍຫຼັງກອງປະຊຸມໄດ້ມີການອອກຖະແຫຼງການຂອງປະທານ, ເຊິ່ງໄດ້ລະບຸກ່ຽວກັບຄວາມພະຍາຍາມຂອງອາຊຽນໃນການແກ້ໄຂບັນຫາທີ່ພວມດຳເນີນຢູ່, ພ້ອມທັງສະແດງຄວາມຍິນດີຕໍ່ກັບການປຶກສາຫາລືຂອງທັງສອງປະເທດ ເພື່ອບັນລຸການຢຸດຍິງ ແລະ ສະແດງຄວາມຫວັງວ່າສະພາບຄວາມເຄັ່ງຕຶງຈະຫຼຸດຜ່ອນລົງໂດຍໄວ. ໃນນີ້, ຄະນະກຳມະການຊາຍແດນຂອງສອງປະເທດຈະຈັດກອງປະຊຸມປຶກສາຫາລືກ່ຽວກັບການຈັດຕັ້ງປະຕິບັດການຢຸດຍິງໃນໄວໆນີ້. ໃນໂອກາດເຂົ້າຮ່ວມກອງປະຊຸມໃນຄັ້ງນີ້, ທ່ານ ທອງສະຫວັນ ພົມວິຫານ ໄດ້ພົບປະສອງຝ່າຍກັບບັນດາລັດຖະມົນຕີຕ່າງປະເທດອາຊຽນ ແລະ ເລຂາທິການໃຫຍ່ອາຊຽນ ເພື່ອເສີມຂະຫຍາຍການພົວພັນຮ່ວມມື ແລະ ປຶກສາຫາລືບັນຫາທີ່ມີຄວາມສົນໃຈຮ່ວມກັນ. ນະຄອນຫຼວງວຽງຈັນສົ່ງເສີມກຸ່ມການຜະລິດຫຼຸດຜ່ອນການນຳເຂົ້າ. ວຽກງານກະສິກຳແມ່ນວຽກງານໜຶ່ງທີ່ມີຄວາມສຳຄັນຍິ່ງເພື່ອຮັບປະກັນຊີວິດການເປັນຢູ່ຂອງຄົນໃນສັງຄົມໃຫ້ມີອາຫານພຽງພໍ. ຄຽງຄູ່ກັນນັ້ນ, ພາກລັດຍັງຊຸກຍູ້ສົ່ງເສີມປວງຊົນອອກແຮງຜະລິດໃຫ້ຫຼາຍ ແລະ ສົ່ງອອກ, ສ້າງລາຍຮັບເຂົ້າຄອບຄົວກໍຄືປະເທດຊາດ. ຜ່ານການປະກອບຄຳເຫັນ ແລະ ການໃຫ້ຄວາມສົນໃຈບາງບັນຫາຂອງສະມາຊິກສະພາແຫ່ງຊາດປະຈຳເຂດເລືອກຕັ້ງທີ 1 ນະຄອນຫຼວງວຽງຈັນ ແລະ ສະມາຊິກສະພາປະຊາຊົນນະຄອນຫຼວງວຽງຈັນ ທີ່ຕິດພັນກັບຂົງເຂດຂະແໜງກະສິກຳ ແລະ ສິ່ງແວດລ້ອມ ໃນກອງປະຊຸມສະໄໝສາມັນເທື່ອທີ 10 ຂອງສະພາປະຊາຊົນນະຄອນຫຼວງວຽງຈັນຊຸດທີ 4 ທີ່ອົງການປົກຄອງນະຄອນຫຼວງວຽງຈັນ. ທ່ານ ແສງອະລຸນ ສຸລິຍະວົງ ຫົວໜ້າພະແນກກະສິກຳ ແລະ ສິ່ງແວດລ້ອມ ນະຄອນຫຼວງວຽງຈັນ ໄດ້ຊີ້ແຈງກ່ຽວກັບວຽກງານການຊຸກຍູ້ສົ່ງເສີມກຸ່ມຜະລິດກະສິກຳເປັນສິນຄ້າວ່າ ໃນແຜນວຽກງານວາລະແຫ່ງຊາດທີ່ນະຄອນ ຫຼວງວຽງຈັນ ກໍຄືພະແນກກະສິກຳ ແລະ ສິ່ງແວດລ້ອມ ໄດ້ສຸມໃສ່ໃນການຈັດຕັ້ງປະຕິບັດ ເປັນຕົ້ນຂໍ້ຕົກລົງຂອງທ່ານເຈົ້າຄອງນະຄອນຫຼວງວຽງຈັນ ສະບັບເລກທີ 856/ຈນວ ລົງວັນທີ 1 ພະຈິກ ປີ 2021 ເຊິ່ງໄດ້ເອົາໃຈໃສ່ຊຸກຍູ້ສົ່ງເສີມກຸ່ມການຜະລິດພາຍໃນ, ຫຼຸດຜ່ອນການນຳເຂົ້າ, ໄດ້ເອົາໃຈໃສ່ຕິດຕາມຊຸກຍູ້ການຜະລິດ ພ້ອມກັບການເຜີຍແຜ່ເຕັກນິກວິຊາການ ຈາກການຜະລິດ, ການປຸງແຕ່ງຂັ້ນຕົ້ນ ໂດຍເນັ້ນໃສ່ພືດ ແລະ ສັດ ເຊັ່ນ ກຸ່ມປູກເຂົ້າ, ພືດຜັກ, ໄມ້ໃຫ້ໝາກ ແລະ ພືດອຸດສາຫະກຳ. ດ້ານລ້ຽງສັດ ແມ່ນສຸມໃສ່ການລ້ຽງໝູ, ສັດປີກ ແລະ ປາ. ປັດຈຸບັນມີກຸ່ມຜະລິດກະສິກຳທັງໝົດ 150 ກຸ່ມ ແລະ ມີສະມາຊິກທັງໝົດ 13,772 ຄອບຄົວ ແລະ ສະຫະກອນ ແປດສະຫະກອນ. ພະແນກກະສິກຳ ແລະ ສິ່ງແວດລ້ອມນະຄອນຫຼວງວຽງຈັນ ໄດ້ວາງມາດຕະການໃນການຊຸກຍູ້ສົ່ງເສີມ ເຊັ່ນ ກຳນົດເຂດຈຸດສຸມໃນເມືອງເປົ້າໝາຍ, ໂດຍສະເພາະແມ່ນຫ້າເມືອງນອກ, ກຳນົດປະເພດພືດ ແລະ ສັດທີ່ຈະໄປຊຸກຍູ້ສົ່ງເສີມເປັນບຸລິມະສິດ ເຊັ່ນ ໝູ, ປາ, ສັດປີກ, ເຂົ້າ ແລະ ພືດຜັກ ທີ່ໄດ້ເອກະພາບກັບກະຊວງກະສິກຳ ແລະ ສິ່ງແວດລ້ອມ ກຳນົດເປັນບຸລິມະສິດ, ກຳນົດເປົ້າໝາຍໃນການສ້າງເປັນກຸ່ມແຕ່ລະປະເພດທີ່ໄດ້ກຳນົດໄວ້ແລ້ວ ຄື ກຸ່ມຜະລິດເພື່ອຄ້ຳປະກັນສະບຽງອາຫານ ແລະ ກຸ່ມຜະລິດເປັນສິນຄ້າເພື່ອຈຳໜ່າຍພາຍໃນ ແລະ ສົ່ງອອກ. ຂໍ້ຕົກລົງແຕ່ງຕັ້ງພະນັກງານວິຊາການລົງຊຸກຍູ້ສົ່ງເສີມປະຈຳ ຮັບຜິດຊອບແຕ່ລະເມືອງໃນການແນະນຳທາງດ້ານວິຊາການ, ຍົກລະດັບມາດຕະຖານການປູກ, ການລ້ຽງ, ສ້າງຄອບຄົວຕົວແບບ, ສ້າງເປັນຟາມຕົວແບບ ແລະ ສ້າງເປັນກຸ່ມການຜະລິດ ແລະ ກ້າວໄປເປັນສະຫະກອນທີ່ເຂັ້ມແຂງ, ອຳນວຍຄວາມສະດວກໃນການເຂົ້າຫາແຫຼ່ງທຶນທຸລະກິດຂະໜາດນ້ອຍ ແລະ ກາງ SME ແລະ ທຶນນະໂຍບາຍຈາກລັດຖະບານທີ່ມີດອກເບ້ຍຕ່ຳ. ພ້ອມກັນນັ້ນກໍໄດ້ຊຸກຍູ້ສົ່ງເສີມບັນດາກຸ່ມ ແລະ ສະຫະກອນໃຫ້ເຂົ້າເຖິງການປຸງແຕ່ງຜະລິດຕະພັນກະສິກຳຂັ້ນຕົ້ນ ແລະ ຕະຫຼາດຫຼາຍຂຶ້ນ. ກອງປະຊຸມໃຫຍ່ຜູ້ແທນທົ່ວປະເທດສະໄໝທີ 9. ກອງປະຊຸມໃຫຍ່ຜູ້ແທນພະສົງທົ່ວປະເທດສະໄໝທີ 9 ອົງການພຸດທະສາສະໜາສຳພັນແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ຈັດຂຶ້ນໃນວັນທີ 23 ທັນວານີ້ ທີ່ຫໍປະຊຸມແຫ່ງຊາດ ໂດຍການເປັນປະທານຂອງພະອາຈານໃຫຍ່ ມະຫາເວດ ມະເສໄນ ປະທານສູນກາງອົງການພຸດທະສາສະໜາສຳພັນແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຫຼື ອພສ ໂດຍເປັນກຽດເຂົ້າຮ່ວມຂອງທ່ານ ສິນລະວົງ ຄຸດໄພທູນ ກຳມະການກົມການເມືອງສູນກາງພັກ, ປະທານສູນກາງແນວລາວສ້າງຊາດ, ມີບັນດາທ່ານການນຳພັກລັດ, ອົງການຈັດຕັ້ງທີ່ຢູ່ອ້ອມຂ້າງພັກລັດ, ຜູ້ແທນພະສົງແນວລາວສ້າງຊາດແຂວງ, ນະຄອນຫຼວງ, ເມືອງ, ທ່ານຜູ້ຊົງຄຸນວຸດທິ ແລະ ແຂກທີ່ຖືກເຊີນເຂົ້າຮ່ວມ. ພະອາຈານໃຫຍ່ ມະຫາເວດ ມະເສໄນ ໄດ້ກ່າວວ່າ ກອງປະຊຸມໃຫຍ່ໃນຄັ້ງນີ້ຈະໄດ້ພ້ອມກັນສະຫຼຸບຕີລາຄາຄືນຜົນຂອງການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຜູ້ແທນພະສົງທົ່ວປະເທດ ສະໄໝທີ 8 ຂອງອົງການພຸດທະສາສະໜາສຳພັນແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ໃນນັ້ນຈະໄດ້ພ້ອມກັນສັງເກດຕີລາຄາຈຸດດີຈຸດອ່ອນ, ຂໍ້ຄົງຄ້າງ, ສາເຫດ, ຂໍ້ຫຍຸ້ງຍາກ ແລະ ບົດຮຽນທີ່ຖອດຖອນໄດ້ໃນໄລຍະ 5 ປີຜ່ານມາ. ພ້ອມກັນນັ້ນ, ກອງປະຊຸມໃຫຍ່ຈະໄດ້ກຳນົດທິດທາງແຜນການ ແລະ ແຜນພັດທະນາອົງການພຸດທະສາສະໜາສຳພັນແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃນໄລຍະ 5 ປີຕໍ່ໜ້າ, ປີ 2026 ຫາ 2030. ໃນກອງປະຊຸມໃຫຍ່ຍັງຈະໄດ້ຮັບຟັງການປະກອບຄຳຄິດຄຳເຫັນຂອງບັນດາຜູ້ແທນກອງປະຊຸມ ເພື່ອພ້ອມກັນເຮັດໃຫ້ພາລະບົດບາດ, ສິດ ແລະ ໜ້າທີ່ຂອງອົງການພຸດທະສາສະໜາສຳພັນແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ບັນດາບົດຮຽນທີ່ຖອດຖອນໄດ້ ກ່ຽວກັບການເຕົ້າໂຮມຄວາມສາມັກຄີ ແລະ ນຳເອົາກຳລັງແຮງດັ່ງກ່າວ ເຂົ້າສູ່ຂະບວນການວຽກງານຕົວຈິງຂອງອົງການພຸດທະສາສະໜາສຳພັນແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ທີ່ໄດ້ຮັບຜົນສຳເລັດເລິກເຊິ່ງກວ່າເກົ່າ. ກອງປະຊຸມໃຫຍ່ແມ່ນຈະໄດ້ພິຈາລະນາຮັບຮອງເອົາມະຕິກອງປະຊຸມໃຫຍ່ ແລະ ຮັບຮອງເອົາຄະນະບໍລິຫານງານສູນກາງອົງການພຸດທະສາສະໜາສຳພັນລາວ, ຄະນະບໍລິຫານງານປະຈຳການ ແລະ ຄະນະກຳມະການບໍລິຫານງານສູນກາງອົງການພຸດທະສາສະໜາສຳພັນລາວຊຸດໃໝ່, ລວມທັງຄະນະທີ່ປຶກສາ, ປະທານ, ຮອງປະທານ, ຫົວໜ້າຫ້ອງການບໍລິຫານງານ ແລະ ບັນດາຫົວໜ້າກຳມາທິການສູນກາງອົງການພຸດທະສາສະໜາສຳພັນແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ໃນກອງປະຊຸມຄັ້ງນີ້, ພະອາຈານໃຫຍ່ ບຸນສວນ ພັນທະວົງ ຮອງປະທານສູນກາງອົງການພຸດທະສາສະໜາສຳພັນແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ລາຍງານຜົນຂອງກອງປະຊຸມຄັ້ງປະຖົມມະລຶກວ່າ, ກອງປະຊຸມໄດ້ຮັບຮອງເອົາຄະນະບໍລິຫານງານສູນກາງອົງການພຸດທະສາສະໜາສຳພັນແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ສະໄໝທີ 9 ຈຳນວນ 99 ອົງ ແລະ ໄດ້ຮັບຮອງຄະນະບໍລິຫານງານປະຈຳຈຳນວນ 26 ອົງ, ໄດ້ຮັບຮອງເອົາປະທານ ແລະ ຮອງປະທານຈຳນວນເກົ້າອົງ ແລະ ຮັບຮອງເອົາພະອາຈານໃຫຍ່ ມະຫາເວດ ມະເສໄນ ເປັນປະທານສູນກາງອົງການພຸດທະສາສະໜາສຳພັນແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ສະໄໝທີ 9, ໄດ້ຮັບຮອງເອົາພະອາຈານໃຫຍ່ ມະຫາຄຳມາ ປັນຍາວິຈິດ, ພະອາຈານໃຫຍ່ ບຸນສວນ ພັນທະວົງ, ພະອາຈານໃຫຍ່ ອະທິປະໄຕ ໄມຕີຈິດ, ພະອາຈານໃຫຍ່ ວັນຄຳ ວົງສາສຸລິນ, ພະອາຈານໃຫຍ່ ພວງປະເສີດ ພູມາວົງ, ພະອາຈານໃຫຍ່ ສີທົນ ໄຊຍະວົງສອນ, ພະອາຈານໃຫຍ່ ບຸນທະວີ ປະສິດທິສັກ ແລະ ພະອາຈານ ດຳລົງ ພິມມະຈັກ ເປັນຮອງປະທານອົງການພຸດທະສາສະໜາສຳພັນແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ໃນຕອນບ່າຍຂອງວັນດຽວກັນ, ທ່ານ ສອນໄຊ ສີພັນດອນ ກຳມະການກົມການເມືອງສູນກາງພັກ, ນາຍົກລັດຖະມົນຕີແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ກໍໄດ້ໃຫ້ກຽດເຂົ້າຮ່ວມ ແລະ ໂອ້ລົມຕໍ່ກອງປະຊຸມດັ່ງກ່າວ, ເຊິ່ງກ່ອນອື່ນທ່ານໄດ້ສະແດງຄວາມຊົມເຊີຍ ແລະ ເປັນເອກະພາບສູງຕໍ່ບົດລາຍງານການເຄື່ອນໄຫວວຽກງານຂອງອົງການພຸດທະສາສະໜາສຳພັນລາວໃນໄລຍະ 5 ປີຜ່ານມາ, ພ້ອມທັງຍົກຍໍຜົນສຳເລັດອັນພົ້ນເດັ່ນທີ່ພະທີລະນຸເຖລະ ແລະ ກຳມະການສູນກາງອົງການພຸດທະສາສະໜາສຳພັນທຸກອົງທີ່ຍາດມາໄດ້ຢ່າງສຸດອົກສຸດໃຈ. ຜົນສຳເລັດທີ່ເປັນໜ້າຈົດຈຳລວມມີການນຳພາຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຜູ້ແທນສົງທົ່ວປະເທດຄັ້ງທີ 8 ຢ່າງຈົບງາມ, ພ້ອມທັງກຳນົດວິໄສທັດຮອດປີ 2040, ຍຸດທະສາດຮອດປີ 2030 ແລະ ແຜນວຽກຈຸດສຸມ 5 ປີ. ການປັບປຸງທຳມະນູນສົງລາວ, ນຳພາປັບປຸງທຳມະນູນປົກຄອງສົງລາວໃຫ້ແທດເໝາະກັບສະພາບແວດລ້ອມການເມືອງ ແລະ ສັງຄົມລາວໃນສະໄໝໄລຍະໃໝ່, ການຈັດພິມພະໄຕປິດົກ, ສືບຕໍ່ຮຽບຮຽງ ແລະ ຈັດພິມປຶ້ມພະໄຕປິດົກ ເປັນພາສາລາວ ແລະ ພາສາບາລີ ຈຳນວນ 5,000 ຊຸດ, ຊຸດລະ 45 ຫົວ, ເຊິ່ງຖືເປັນຄັ້ງປະຫວັດສາດທາງພຸດທະສາສະໜາຂອງລາວ. ວຽກງານສັງຄົມນຳພາອອກຕົນຍາດໂຍມສ້າງສາ ແລະ ບູລະນະວັດວາອາຮາມ, ສ້າງໂຮງຮຽນສົງ, ສຸກສາລາ, ທາງເຂົ້າບ້ານ ແລະ ຂົວ. ພ້ອມທັງປະກອບສ່ວນຊ່ວຍເຫຼືອປະຊາຊົນທີ່ປະສົບໄພພິບັດຕ່າງໆ, ປະກອບສ່ວນສອງວາລະແຫ່ງຊາດ, ປະກອບສ່ວນຢ່າງຕັ້ງໜ້າໃນການປະຕິບັດສອງວາລະແຫ່ງຊາດ ວ່າດ້ວຍການແກ້ໄຂຄວາມຫຍຸ້ງຍາກທາງດ້ານເສດຖະກິດການເງິນ ແລະ ວາລະແຫ່ງຊາດ ວ່າດ້ວຍການແກ້ໄຂບັນຫາຢາເສບຕິດ ດ້ວຍການອົບຮົມສິນລະທຳ ແລະ ໂຄງການບວດສາມະເນນ ໄລຍະປິດພາກຮຽນ. ສຳລັບທິດທາງການເຄື່ອນໄຫວໃນຕໍ່ໜ້າ, ທ່ານນາຍົກລັດຖະມົນຕີໄດ້ຮຽກຮ້ອງໃຫ້ພະເຖລານຸເຖລະ ແລະ ກຳມະການສູນກາງອົງການພຸດທະສາສະໜາສຳພັນລາວ ຕ້ອງຢືນຢູ່ບົນຈຸດຢືນປະຕິວັດ ແລະ ຍຶດໝັ້ນໃນອຸດົມການຂອງພັກ, ພ້ອມທັງໄດ້ສະເໜີເຈັດທິດທາງສຳຄັນເພື່ອນຳພາການເຄື່ອນໄຫວໃນຕໍ່ໜ້າ. ໂດຍຖືເອົາມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງພັກທີ່ຈະຈັດຂຶ້ນໃນຕົ້ນເດືອນມັງກອນປີ 2026 ເປັນພື້ນຖານ, ໜຶ່ງ ສ້າງການຫັນປ່ຽນໃໝ່ຢ່າງແຂງແຮງເລິກເຊິ່ງ, ຮອບດ້ານທາງດ້ານແນວຄິດຈິນຕະນາການຂອງພະສົງສາມະເນນ ແລະ ພຸດທະສາສະນິກະຊົນ ເພື່ອເພີ່ມຄວາມກະຕືລືລົ້ນໃນການພັດທະນາອົງການພຸດທະສາສະໜາສຳພັນລາວ ແລະ ບຸກຄະລາກອນສົງ. ສອງ ຈັດຕັ້ງຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 9 ໃຫ້ເຂົ້າສູ່ພາກປະຕິບັດຕົວຈິງຢ່າງກວ້າງຂວາງ, ຮັບປະກັນການເຄື່ອນໄຫວຕາມທິດລວມຂອງພັກ ແລະ ລະສືບຕໍ່ຈັດຄຳພະໄຕປິດົກລາວໃຫ້ສຳເລັດ. ສາມ, ສືບຕໍ່ປະກອບສ່ວນວຽກງານສັງຄົມສົງເຄາະ ແລະ ປະຕິບັດສອງວາລະແຫ່ງຊາດ, ໂດຍສະເພາະວາລະແກ້ໄຂບັນຫາຢາເສບຕິດ ດ້ວຍການອົບຮົມຈິດໃຈປະຊາຊົນໃຫ້ປະຕິບັດຂະບວນການສີ່ບໍ່ ຄື ບໍ່ເສບ, ບໍ່ຊື້, ບໍ່ຂາຍ ແລະ ບໍ່ຜະລິດ, ລຳລຽງຢາເສບຕິດ. ສີ່, ເພີ່ມທະວີການພົວພັນຮ່ວມມືກັບອົງການພຸດປະເທດເພື່ອນມິດ, ຍຸດທະສາດພາກພື້ນ ແລະ ສາກົນ ເພື່ອຍາດແຍ່ງເອົາບົດຮຽນເຕັກນິກວິທະຍາສາດ ແລະ ທຶນຮອນ. ຫ້າ, ຕ້ອງເປັນເຈົ້າການໃນການເຄື່ອນໄຫວຕາມພາລະບົດບາດ, ສິດ ແລະ ໜ້າທີ່ຂອງບັນດາກຳມະການຕິດຕາມການຈັດຕັ້ງປະຕິບັດທຳມະນູນສົງລາວ ແລະ ມະຕິກອງປະຊຸມໃຫຍ່. ຫົກ, ກຳມະການສູນກາງອົງການພຸດທະສາສະໜາສຳພັນຕ້ອງເປັນໃຈກາງເຕົ້າໂຮມຄວາມສາມັກຄີເປັນປຶກແຜ່ນພາຍໃນຄະນະອົງການພຸດທະສາສະໜາສຳພັນແຕ່ລະຂັ້ນ, ພະສົງສາມະເນນ ເພື່ອປະກອບສ່ວນຢ່າງຕັ້ງໜ້າເຂົ້າໃນພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ເຈັດ, ຄະນະກຳມະການຊຸດໃໝ່ຕ້ອງຮີບຮ້ອນຈັດຕັ້ງຜັນຂະຫຍາຍມະຕິກອງປະຊຸມໃຫຍ່ເປັນແຜນງານໂຄງການ ແລະ ຫັນເປັນນິຕິກຳລະອຽດ, ພ້ອມທັງແບ່ງວຽກແບ່ງຄວາມຮັບຜິດຊອບໃຫ້ຈະແຈ້ງ ແລະ ປັບປຸງທຳມະນູນລາວໃຫ້ເໝາະສົມກັບສະພາບການໃໝ່. ຕໍ່ໄປ, ເຊີນທ່ານຕິດຕາມຮັບຟັງຂ່າວຕ່າງປະເທດ. ເຂດສາມຫຼ່ຽມປາກແມ່ນ້ຳຢາງຊີກຽງຂອງຈີນ, ສູນກາງດ້ານວິທະຍາສາດເຕັກໂນໂລຊີ. CRI ລາຍງານໃນວັນທີ 23 ທັນວາ 2025 ທີ່ຜ່ານມາວ່າ, ນະຄອນຊຽງໄຮ້ ສາທາລະນະລັດປະຊາຊົນຈີນ ມີວິສາຫະກິດເຕັກໂນໂລຊີທັນສະໄໝຫຼາຍກວ່າ 25,000 ແຫ່ງ ແລະ ມີວິສາຫະກິດວິທະຍາສາດເຕັກໂນໂລຊີກຳເນີດເກີດຂຶ້ນ ສະເລ່ຍ 320 ແຫ່ງຕໍ່ມື້ ໃນ 6 ເດືອນຕົ້ນປີ 2025 ໃນທຸກໆສາມບົດວິທະຍານິພົນທີ່ລົງພິມໃນວາລະສານລະດັບສູງສຸດສາກົນ ຈະມີບົດໜຶ່ງມາຈາກຊຽງໄຮ້ ໂດຍຖືເອົານະຄອນຊຽງໄຮ້ເປັນຜູ້ນຳໜ້າ. ຄວາມສາມາດປະດິດສ້າງຂອງເຂດສາມຫຼ່ຽມປາກແມ່ນ້ຳຢາງຊີກຽງຂອງຈີນ, ເຊິ່ງລວມທັງແຂວງຈຽງຊູ, ແຂວງເຈີຈຽງ ແລະ ແຂວງອານຮຸຍ ໄດ້ຍົກສູງຂຶ້ນຢ່າງບໍ່ຢຸດຢັ້ງໃນຊຸມປີຜ່ານມາ. ໃນປັດຈຸບັນ, ການປະດິດສ້າງດ້ານວິທະຍາສາດເຕັກໂນໂລຊີຂອງເຂດສາມຫຼ່ຽມປາກແມ່ນ້ຳຢາງຊີກຽງ ໄດ້ຍົກລະດັບສູງຂຶ້ນຢ່າງບໍ່ຢຸດຢັ້ງໃນ 100 ກຸ່ມນະວັດຕະກຳທີ່ເຂັ້ມແຂງທີ່ສຸດຂອງດັດຊະນີນະວັດຕະກຳທົ່ວໂລກປີ 2025 ຂອງອົງການຊັບສິນທາງປັນຍາໂລກ, ກຸ່ມຊຽງໄຮ້, ຊູໂຈ ເປັນອັນດັບທີ 6, ສ່ວນນະຄອນຫາງໂຈ ເປັນອັນດັບທີ 13, ນະຄອນໜານໜິງ ເປັນອັນດັບທີ 15 ແລະ ນະຄອນເຮີເຟີຍ ເປັນອັນດັບທີ 39. ຕໍ່ໄປ, ເຊີນທ່ານຕິດຕາມຮັບຟັງຂ່າວພະຍາກອນອາກາດ. ພະຍາກອນອາກາດປະຈຳວັນທີ 24 ທັນວາ ປີ 2025. ຄວາມກົດດັນສູງຂອງອາກາດເຢັນຍັງສືບຕໍ່ປົກຄຸມຢູ່ທົ່ວທຸກພາກຂອງປະເທດລາວ ດ້ວຍກຳລັງອ່ອນຫາປານກາງ, ສົມທົບກັບກະແສລົມຕາເວັນອອກ, ຕາເວັນອອກສຽງເໜືອພັດປົກຄຸມ, ເຊິ່ງຈະເຮັດໃຫ້ອາກາດຍັງໜາວເຢັນຫາໜາວເຢັນຫຼາຍ, ພ້ອມມີໝອກໜາປົກຄຸມໃນຕອນເຊົ້າ ຢູ່ເຂດພາກເໜືອດ້ານຕາເວັນອອກ, ແຂວງໄຊສົມບູນ ແລະ ເຂດພູພຽງບໍລິເວນ ຍັງຈະມີຝົນຕົກໃນລະດັບຄ່ອຍ, ພ້ອມມີລົມພັດແຮງເປັນບາງໂອກາດ. ພະຍາກອນອາກາດແຕ່ເວລາ 7 ໂມງຂອງວັນທີ 24 ທັນວາ ຫາເວລາ 7 ໂມງຂອງວັນທີ 25 ທັນວາ 2025. ພາກເໜືອດ້ານຕາເວັນອອກ, ຜົ້ງສາລີ, ຫົວພັນ ແລະ ແຂວງຊຽງຂວາງ, ອາກາດໜາວເຢັນຫາໜາວເຢັນຫຼາຍ, ພ້ອມມີໝອກໜາປົກຫຸ້ມຢູ່ທົ່ວໄປ ແລະ ຈະມີຝົນຕົກໃນລະດັບຄ່ອຍຢູ່ບາງທ້ອງຖິ່ນ ຫຼື ເນື້ອທີ່ການປົກຫຸ້ມຂອງຝົນເທົ່າກັບ 20 ສ່ວນຮ້ອຍຂອງພາກ. ອຸນຫະພູມໃນລະຫວ່າງ 9 ຫາ 23 ອົງສາ. ພາກເໜືອດ້ານຕາເວັນຕົກ, ແຂວງຫຼວງນ້ຳທາ, ບໍ່ແກ້ວ, ອຸດົມໄຊ, ຫຼວງພະບາງ ແລະ ແຂວງໄຊຍະບູລີ, ອາກາດເຢັນຫາໜາວເຢັນ, ພ້ອມມີໝອກບາງປົກຫຸ້ມຢູ່ທົ່ວໄປ ແລະ ຈະມີຝົນຕົກໃນລະດັບຄ່ອຍຢູ່ບາງທ້ອງຖິ່ນ ຫຼື ເນື້ອທີ່ການປົກຫຸ້ມຂອງຝົນເທົ່າກັບ 10 ສ່ວນຮ້ອຍຂອງພາກ. ອຸນຫະພູມໃນລະຫວ່າງ 12 ຫາ 29 ອົງສາ. ນະຄອນຫຼວງວຽງຈັນ, ອາກາດເຢັນໃນຕອນກາງຄືນຫາຕອນເຊົ້າ, ສ່ວນຕອນບ່າຍອາກາດຮ້ອນ ແລະ ຈະມີລົມພັດແຮງເປັນບາງໂອກາດ, ອຸນຫະພູມໃນລະຫວ່າງ 20 ຫາ 30 ອົງສາ. ພາກກາງ ແຂວງວຽງຈັນ, ບໍລິຄຳໄຊ, ຄຳມ່ວນ ແລະ ແຂວງສະຫວັນນະເຂດ ອາກາດເຢັນຫາໜາວເຢັນ ພ້ອມມີໝອກບາງປົກຫຸ້ມໃນຕອນເຊົ້າ ແລະ ຈະມີລົມພັດແຮງຢູ່ທົ່ວໄປ, ອຸນຫະພູມໃນລະຫວ່າງ 14 ຫາ 31 ອົງສາ. ແຂວງໄຊສົມບູນ ອາກາດເຢັນ ພ້ອມມີໝອກໜາປົກຫຸ້ມໃນຕອນເຊົ້າ, ອຸນຫະພູມໃນລະຫວ່າງ 10 ຫາ 27 ອົງສາ. ພາກໃຕ້ ແຂວງສາລະວັນ, ຈຳປາສັກ, ເຊກອງ ແລະ ແຂວງອັດຕະປື ອາກາດເຢັນໃນຕອນກາງຄືນຫາຕອນເຊົ້າ, ສ່ວນຕອນບ່າຍອາກາດຮ້ອນ ແລະ ຈະມີລົມພັດແຮງຢູ່ບາງທ້ອງຖິ່ນ, ອຸນຫະພູມໃນລະຫວ່າງ 17 ຫາ 33 ອົງສາ. ທີ່ທ່ານຮັບຟັງຜ່ານໄປນັ້ນກໍແມ່ນຂ່າວນະຄອນຫຼວງວຽງຈັນ. ທ່ານຜູ້ຟັງທີ່ເຄົາລົບ, ລາຍການຂ່າວພາກນີ້ໄດ້ສິ້ນສຸດລົງພຽງເທົ່ານີ້. ລີໂລ ເພັດສົມພູ ອ່ານ. ສະບາຍດີ.